ອີຫຍັງພີ່ນ້ອງເອີຍ ເພິ່ນເມັ້ນມາຖາມນ້ອງຫຼ້າເນາະ ຊຸມເຈົ້າກໍເຫັນແກ່ເງິນໂພດດອກວ່າ ບໍ່ມີ ເພາະວ່າເຫັນແກ່ເງິນໂພດດອກວ່າ ຄືວ່າເຫັນເງິນແລ້ວຊິໃຫ້ປ່ອຍລູກເຂົາອອກແນວນັ້ນແນວນີ້ບໍ່? ອັນນີ້ບໍ່ແມ່ນເດ້ພີ່ນ້ອງ ບໍ່ໄດ້ແມ່ນວ່າຫວັງເອົາເງິນເອົາຄຳ ໂດຍ ບໍ່ມີຄາດຫວັງເອົາເງິນເລີຍ ເພາະວ່າເງິນທີ່ເພິ່ນ ອັນນັ້ນກໍເລີຍຊິມອບໃຫ້ເຈົ້າໜ້າທີ່ບ້ານ ໂດຍ ທາງນີ້ກໍບໍ່ໄດ້ເງິນຈັກກີບເດ້ພີ່ນ້ອງເອີຍເນາະ ບໍ່ ໄດ້ເອົາ ແຕ່ຄ່າຢາຍັງບໍ່ໄດ້ເອົາ ກໍຄືຄ່າຢາສັກເອງ ປົວເອງເບິດເນາະ ຄ່າຢາກໍໝົດ 2-3 ລ້ານ ກໍຍັງບໍ່ໄດ້ເອົາຈັກກີບ ໂດຍ ນີ້ນະ ໂດຍ ປ່ອຍຕາມກົດລະບຽບບ້ານເມືອງເພິ່ນ ໂດຍ ໃຫ້ເພິ່ນເວົ້າວ່າກັນເລີຍ ໂດຍ ທາງນີ້ຖືວ່າວິດແລ້ວເນາະ ໂດຍ ໃຫ້ເພິ່ນເຄຍເວົ້າກັນເອງບັດນີ້ເນາະ ຈົບກັນ ເພິ່ນຈະເວົ້າໄປໄດ້ສຸດແລ້ວແຕ່ ໂດຍ ທາງເຈົ້າໜ້າທີ່ ເພາະວ່າຍັງລະບຽບກົດໝາຍມັນມີເດ້ ໂດຍ ວ່າຄະດີສ່ຳໃດສ່ຳໃດ ມອບໃຫ້ເຈົ້າໜ້າທີ່ ໂດຍ ແຕ່ເຮົາກັບເພິ່ນແມ່ນວາງມືກັນແລ້ວ ເພາະວ່າ ປັກປ້ຳຄືກັນ ໂດຍ ກໍທີ່ວ່ານ້ອງຫຼ້າຕອບຕາມເມັ້ນໄດ້ພີ່ນ້ອງເອີຍເນາະ ເພາະວ່າເຫັນ FC ເພິ່ນເມັ້ນມາ ເອີຍ ຊຸມເຈົ້າກໍເຫັນແກ່ເງິນໂພດດອກວ່າ ເຂົາເຖິງຂັ້ນຊິຂ້າຊິແກລ້ງລູກຕົວເອງ ກະເຂົາໃຫ້ເງິນສ່ຳນັ້ນສ່ຳນີ້ກະເອົາ ປ່ອຍເຂົາອອກມາວ່າ ບໍ່ແມ່ນເດ້ພີ່ນ້ອງເນາະ ບໍ່ໄດ້ຫວັງຈະໄດ້ເງິນ ຕາມທີ່ນ້ອງຫຼ້າ ທາງພໍ່ນີ້ແທບຊິບໍ່ໄດ້ເງິນຈັກກີບເລີຍພີ່ນ້ອງເນາະ ຕາມທີ່ນ້ອງຫຼ້າເບິ່ງ ບໍ່ໄດ້ເງິນຈັກກີບເດ້ພີ່ນ້ອງເນາະ ຄ່າທຳຂວັນອີ່ຫຍັງກໍມີແຕ່ເງິນນັ້ນເທົ່ານັ້ນເທົ່ານີ້ ກໍມອບໃຫ້ທາງເຈົ້າໜ້າທີ່ເພິ່ນ ພໍ່ບ້ານເນາະ ແຖວບ້ານພີ່ນ້ອງເອີຍ ເພິ່ນທີ່ແລ່ນວຽກໃຫ້ກໍເບິດເນາະ ເງິນ 2 ລ້ານ 3 ລ້ານເນາະ ພໍໄດ້ສ່ຳໃດ ຍັງບໍ່ພໍ ເງິນລ້ານປາຍ ໂດຍ ເງິນລ້ານປາຍ 1,500,000 ກີບ ເງິນດ້າມລະ 500,000 1,500,000 ເນາະ ໂດຍ 1,500,000 ເວົ້າເລື່ອງເຮືອນຊານລານແປງບ່າວສົງກ່ອນບັດນີ້ເນາະ ເປັນຈັ່ງໃດທາງພໍ່ຂຶ້ນໄປເບິ່ງມື້ວານນີ້ ໄປເບິ່ງມື້ວານນີ້ ກະລາວກໍມີ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ສຽງຊິປ່ຽນໆແດ່ມື້ນີ້ເນາະ ຫາກັນໄດ້ເງີຍຄໍມື້ນີ້ພີ່ນ້ອງເອີຍ ເປັນໄຂ້ນ້ອງຫຼ້າກໍໄດ້ເນາະ ຫາກໍໄດ້ຖືໂອກາດໄດ້ຈັບກ້ອງ ຖ່າຍຄລິບໃຫ້ແມ່ໆ FC ເບິ່ງພີ່ນ້ອງເອີຍເນາະ ກໍຊິມີຢູ່ເລື່ອງໜຶ່ງພີ່ນ້ອງເອີຍເນາະ ມີຢູ່ສອງເລື່ອງແຫຼະມື້ນີ້ພີ່ນ້ອງເອີຍ ເປັນໄຂ້ຢູ່ກໍຟືນນ້ອງຫຼ້າກໍໄດ້ລຸກຂຶ້ນມາເນາະ ເພື່ອຖ່າຍຄລິບໃຫ້ແມ່ໆ FC ໄດ້ເບິ່ງໄດ້ຊົມພີ່ນ້ອງເອີຍ ແລ້ວກໍຊິອັບເດດເບິ່ງເຮືອນຊານລານແປງຂອງນ້ອງທຸຍທອງເລີຍເນາະ ວ່າເຮັດຮອດໃສແລ້ວພີ່ນ້ອງເອີຍ ນ້ອງຫຼ້າກໍບໍ່ໄດ້ເຮັດວຽກນຳນ້ອງເພິ່ນຫຼາຍມື້ແລ້ວພີ່ນ້ອງເອີຍເນາະ ສອງມື້ສາມມື້ແລ້ວ ນ້ອງຫຼ້າກໍໄດ້ເປັນໄຂ້ພີ່ນ້ອງເອີຍ ນອນລອຍຢູ່ ຫາກໍເງີຍຄໍມື້ນີ້ເນາະ ເອົາ ຈັ່ງໃດພີ່ນ້ອງເອີຍເນາະ ນ້ອງຫຼ້າເຫັນເມັ້ນຫຼາຍໆເມັ້ນພີ່ນ້ອງເອີຍເນາະ ແລ້ວກໍຊິມາຕອບຕາມເມັ້ນ FC ນັ້ນແຫຼະເນາະ ທີ່ເມັ້ນມາ ນ້ອງຫຼ້າກໍຊິຕອບໃຫ້ພີ່ນ້ອງເອີຍ ເລື່ອງອັນຄູ່ກໍລະນີຖ້ວຍທອງນຳພີ່ນ້ອງເນາະ ເຫັນ FC ເມັ້ນມາຫຼາຍໆຢູ່ ລາງຄົນເພິ່ນກໍວ່າເນາະ ທາງໄທນີ້ຊິບໍ່ໄດ້ແລ້ວພີ່ນ້ອງເອີຍເນາະ ກໍວ່າຊິເຮັດ ພະຍາຍາມຂ້າກັນປານນີ້ແຫຼະເນາະ ເພິ່ນວ່າຊຸມເຈົ້າກໍເຫັນແກ່ເງິນໂພດວ່າເນາະ ບໍ່ແມ່ນເດ້ພີ່ນ້ອງເອີຍເນາະ ນ້ອງຫຼ້າຊິມາຖາມທາງພໍ່ເບິ່ງວ່າ ແນວໃດແນວໃດເນາະ ຕາມທີ່ນ້ອງຫຼ້າຮູ້ຂ່າວມານີ້ພີ່ນ້ອງ FC ເມັ້ນແນວນີ້ກະບໍ່ຖືກເນາະ ວ່ານ້ອງຫຼ້າເຫັນແກ່ເງິນ ວ່າຢາກໄດ້ເງິນແນວນັ້ນແນວນີ້ ບໍ່ແມ່ນເດ້ພີ່ນ້ອງເອີຍເນາະ ທີ່ແທ້ຈິງນີ້ທາງນ້ອງຫຼ້ານີ້ບໍ່ໄດ້ຮັບເງິນຈັກກີບເດ້ພີ່ນ້ອງເອີຍເນາະ ສ່ວນເງິນທີ່ເພິ່ນໃຫ້ທຳຂວັນໃຫ້ນ້ອງຖ້ວຍທອງ ຫຼືວ່າແນວນັ້ນແນວນີ້ກະຊິໄປໃຫ້ທາງເຈົ້າໜ້າທີ່ເພິ່ນເບິດເດ້ພີ່ນ້ອງເອີຍເນາະ ທາງພໍ່ບ້ານອີ່ຫຍັງນັ້ນແຫຼະ ທາງນີ້ແທບຊິບໍ່ໄດ້ຈັກກີບເລີຍພີ່ນ້ອງເອີຍ ເອົາ ຈັ່ງໃດກໍພີ່ນ້ອງເນາະ ດຽວຊິໄປຖາມໄຖ່ທາງພໍ່ເນາະ ໃນເລື່ອງນີ້ ແລ້ວກໍອີກເລື່ອງໜຶ່ງພີ່ນ້ອງເອີຍ ຫຼືວ່າທາງພໍ່ໄດ້ຮັບເງິນອີ່ຫຼີບໍ່ພີ່ນ້ອງເອີຍ ຫຼືວ່າແນວໃດເນາະ ແລ້ວກໍມີເລື່ອງທາງອັນທີ່ FC ໃຫ້ໄປໄລ່ເບິ່ງເລີຍພີ່ນ້ອງເອີຍ ຢູ່ເຮືອນບ່າວສົງເນາະ ໄມ້ຕອກນີ້ໃຊ້ງົບເບິດເທົ່າໃດພີ່ນ້ອງເອີຍ ລວມທັງເບິດທັງ ຂັ້ນໄດເລີຍເນາະ. ອັນນີ້ກໍໄປໄລ່ມາຮຽບຮ້ອຍແລ້ວພີ່ນ້ອງເອີຍ. ນ້ອງຫຼ້າກໍບໍ່ໄດ້ໄປຖ່າຍຄລິບ ເພາະວ່ານ້ອງຫຼ້າເປັນໄຂ້ເນາະພີ່ນ້ອງ. ວ່າກໍວ່າເວົ້າກັນ ເວົ້າໃນຄລິບກໍເວົ້າຜິດເວົ້າຖືກໄປພີ່ນ້ອງເອີຍ. ເພາະວ່າອັນເປັນໄຂ້ພີ່ນ້ອງ ມັນເຈັບຫົວປວດຫົວເນາະ ເວົ້າຫຍັງກໍບໍ່ຄ່ອຍຖືກເລີຍ. ເອົ້າ ຈັ່ງໃດກໍພີ່ນ້ອງເອີຍ ວັນນີ້ດຽວຈະເຂົ້າໄປທັກທາຍສະບາຍດີທັງພໍ່ເນາະ. ເອົ້າ ພີ່ນ້ອງເອີຍເນາະ ເປີດພາບບັນຍາກາດມາກໍໄດ້ ເພາະວ່າບໍ່ມີບ່ອນນັ່ງບ່ອນເຊົາພີ່ນ້ອງເອີຍ ເຮືອນນ້ອງຫຼ້າກໍໄດ້ເນາະ. ມີແຕ່ຢູ່ເຮືອນນ້ອງຈ້ອຍນີ້ແຫຼະພີ່ນ້ອງເອີຍ ບ່ອນມີກໍ່ລະບຽງອອກມາເນາະ ບ່ອນນັ່ງເຊົາຮົ່ມເຢັນພີ່ນ້ອງເອີຍ. ນັ້ນແຫຼະ ເລີຍມານັ່ງຢູ່ນີ້ພີ່ນ້ອງເອີຍເນາະ ນ້ອງຫຼ້າກໍໄດ້. ທາງພຸ້ນກໍກຳລັງເຮັດເຮືອນ ໂບກເຮືອນຢູ່ ທາງເຮືອນນ້ອງຕຸ້ຍທອງກໍໄດ້. ທາງແມ່ກຳລັງຊິປັດກວາດທຳຄວາມສະອາດເຮືອນນ້ອງຈ້ອຍພີ່ນ້ອງເອີຍ. ເພາະວ່ານ້ອງຈ້ອຍເພິ່ນກໍຕື່ນມາກໍໄປເຮັດວຽກເລີຍພີ່ນ້ອງເນາະ. ບໍ່ເຫັນນ້ອງເພິ່ນບໍ່ໄດ້ອະນາໄມ ທາງແມ່ເພິ່ນຊິອະນາໄມເຮືອນມື້ນີ້ ແລ້ວກໍລ້າງຖ້ວຍເນາະ. ຖ້ວຍນ້ອງຈ້ອຍເພິ່ນແຫຼະພີ່ນ້ອງເອີຍນີ້ ເພິ່ນເຮັດຢູ່ເຮັດກິນແລ້ວກໍເພິ່ນແຊ່ມ້ຽນ ໃນຫັ້ນກໍມີ ຄຸນີ້ບໍ່? ບໍ່ຄຸ ໃສ່ເນາະ ປັດກ່ອນແລ້ວຊິລ້າງບໍ່ແມ່? ໂດຍ. ເອົາ ມານີ້ ດຽວມາຄຸຍວຽກກັບທາງພໍ່ກ່ອນພີ່ນ້ອງເອີຍເນາະ. ທາງນ້ອງຫຼ້າກໍໄດ້ເປັນໄຂ້ພີ່ນ້ອງເອີຍ ສຽງເວົ້າກໍຈັກຊິເປັນແນວໃດພີ່ນ້ອງເນາະ ສຽງບໍ່ຄ່ອຍດີເລີຍ. ເອົາ ສະບາຍດີທາງພໍ່. ໂອ້ຍ ສະບາຍດີ. ໂອ້ຍ ພີ່ນ້ອງເນາະ ທັງພາເປັນໄຂ້ເບິດຄູ່ຄົນເລີຍເນາະ ທັງພໍ່ເປັນໄຂ້. ເປັນຈັ່ງໃດພໍ່? ອັນ ຊິຖາມເລື່ອງໃດກ່ອນພີ່ນ້ອງເອີຍເນາະ. ນ້ຳ ຕອນນີ້ກຳລັງປັດຢູ່ພີ່ນ້ອງເອີຍ. ນ້ອງຫຼ້າຊິຖາມເລື່ອງໜຶ່ງກ່ອນເນາະ ເລື່ອງທີ່ວ່າ ເລື່ອງຖ້ວຍທອງນັ້ນແຫຼະພີ່ນ້ອງເອີຍ. ເລື່ອງຄູ່ກໍລະນີເພິ່ນ ເພິ່ນອອກມາແລ້ວບໍ່? ເພິ່ນນັ້ນ ຍັງ ຍັງຢູ່. ໂດຍ. ຄິດວ່າເພິ່ນອອກແລ້ວ ຍັງຢູ່. ຍັງ ເພາະວ່າເຮົານັ້ນ ຫຼັງຈາກສືບສວນສອບສວນກັນຮຽບຮ້ອຍແລ້ວ ມັນນະ ທັງພໍ່ແລະແມ່ເພິ່ນມາຂໍຄວາມຮ່ວມມືນຳ ເຮົາກໍບໍ່ຢາກປະຕິເສດເພິ່ນ. ແມ່ນແຫຼະ. ກໍຢາກອອກ ເວົ້າອອກແດ່ຈາກຄະດີ ເພາະວ່າມອບໃຫ້ທາງເຈົ້າໜ້າທີ່ແລ້ວ. ເພາະວ່າທາງຄະດີຄູ່ກໍລະນີກັບຄູ່ກໍລະນີແມ່ນເວົ້າຖືກກັນ. ແຕ່ເພິ່ນຄ່າທຳຂວັນໃຫ້ຈົບກັນວ່າ ເຮົາລະບໍ່ຢາກເປັນເລື່ອງບາດໝາງກັນ ຢ້ານອະນາຄົດຕໍ່ໜ້ານະ. ໂດຍ. ແລ້ວເຮົາກໍບໍ່ຊ່ອງບໍ່ເຫັນວ່າເຂົາຊິຄຽດຄົນໃດ ສົມມຸດວ່າມັນໂດນຄະດີໜັກໄປນະ ໂດນຄະດີໜັກໄປແລ້ວ ເຮົາຍັງບໍ່ອອກ ບາດນີ້ ເຮົາບໍ່ອອກ ບໍ່ອອກ ວ່າຢ້ານເພິ່ນຄິດວ່າເຮົານີ້ເຮັດໃສ່ລູກເພິ່ນໂພດ. ໂດຍ. ແລະ ກໍລະນີເປັນເກີດ. ໂດຍ. ມີແຕ່ວ່າອັນນັ້ນເນາະ ເພາະວ່າເຫັນ FC ເພິ່ນເມັ້ນມາພີ່ນ້ອງເອີຍເນາະ. ເພິ່ນວ່າເພິ່ນຫຶນແທນຫັ້ນນະ ເພິ່ນວ່າ ແນວໃດວ່າເປັນແນວນີ້ ຄືວ່າອັນຫຍັງພີ່ນ້ອງເອີຍ ເພິ່ນເມັ້ນມາຖາມນ້ອງຫຼ້າເນາະ. ຊຸມເຈົ້າກໍເຫັນແກ່ເງິນໂພດດອກວ່າ. ບໍ່ມີ. ເພາະວ່າເຫັນແກ່ເງິນໂພດດອກວ່າ ຄືວ່າເຫັນເງິນແລ້ວຊິໃຫ້ປ່ອຍລູກເຂົາອອກແນວນັ້ນແນວນີ້ບໍ່? ອັນນີ້ບໍ່ແມ່ນເດ້ພີ່ນ້ອງ. ບໍ່ໄດ້ແມ່ນວ່າຫວັງເອົາເງິນເອົາຄຳ. ໂດຍ. ບໍ່ມີຄາດຫວັງເອົາເງິນເລີຍ ເພາະວ່າເງິນທີ່ເພິ່ນ ແລ້ວກໍເລີຍຊິມອບໃຫ້ເຈົ້າໜ້າທີ່ວ່າ. ໂດຍ. ທາງນີ້ກໍບໍ່ໄດ້ເງິນຈັກກີບເດ້ພີ່ນ້ອງເອີຍເນາະ. ບໍ່ໄດ້ເອົາ ແຕ່ຄ່າຢາຍັງບໍ່ໄດ້ເອົາ. ຄືຄ່າຢາສັກເອງ ປົວເອງເບິດເນາະ. ຄ່າຢາກໍໝົດ 2-3 ລ້ານ ກໍຍັງບໍ່ໄດ້ເອົາຈັກກີບ. ໂດຍ. ກໍເລີຍບໍ່ໄດ້ເອົາ ບໍ່ໄດ້ເອົາຫຍັງເລີຍນະ. ໂດຍ. ປ່ອຍຕາມກົດລະບຽບບ້ານເມືອງເພິ່ນ. ໂດຍ. ໃຫ້ເພິ່ນເວົ້າວ່າກັນເລີຍ. ໂດຍ. ທາງນີ້ຖືວ່າວິດແລ້ວເນາະ. ໂດຍ. ໃຫ້ເພິ່ນເຄຍເວົ້າກັນເອງບັດນີ້ເນາະ. ຈົບກັນ ເພິ່ນຈະເວົ້າກໍໄດ້ສຸດແລ້ວແຕ່. ໂດຍ. ທາງເຈົ້າໜ້າທີ່ ເພາະວ່າຍັງລະບຽບກົດໝາຍມັນມີເດ້. ໂດຍ. ວ່າຄະດີສ່ຳໃດສ່ຳໃດ ມອບໃຫ້ເຈົ້າໜ້າທີ່. ໂດຍ. ແຕ່ເຮົາກັບເພິ່ນແມ່ນວາງມືກັນແລ້ວ. ເພາະວ່າ ປັກປ້ຳຄືກັນ. ໂດຍ ກໍທີ່ວ່ານ້ອງຫຼ້າຕອບຕາມເມັ້ນໄດ້ພີ່ນ້ອງເອີຍເນາະ ເພາະວ່າເຫັນ FC ເພິ່ນເມັ້ນມາ ເອີຍ ຊຸມເຈົ້າກໍເຫັນແກ່ເງິນໂພດດອກວ່າ ເຂົາເຖິງຂັ້ນຊິຂ້າຊິແກລ້ງລູກຕົວເອງ ກະເຂົາໃຫ້ເງິນສ່ຳນັ້ນສ່ຳນີ້ກະເອົາ ປ່ອຍເຂົາອອກມາວ່າ ບໍ່ແມ່ນໄດ໋ພີ່ນ້ອງເນາະ. ບໍ່ໄດ້ຫວັງຈະໄດ້ເງິນ. ຕາມທີ່ນ້ອງຫຼ້າ ທາງພໍ່ນີ້ແທບຊິບໍ່ໄດ້ເງິນຈັກກີບເລີຍພີ່ນ້ອງເນາະ ຕາມທີ່ນ້ອງຫຼ້າເບິ່ງ ບໍ່ໄດ້ເງິນຈັກກີບເລີຍພີ່ນ້ອງເນາະ. ຄ່າທຳຂວັນອີ່ຫຍັງກໍມີແຕ່ເງິນນັ້ນເທົ່ານັ້ນເທົ່ານີ້ ກໍມອບໃຫ້ທາງເຈົ້າໜ້າທີ່ເພິ່ນ ພໍ່ບ້ານເນາະ ແຖວບ້ານພີ່ນ້ອງເອີຍ ເພິ່ນທີ່ແລ່ນວຽກໃຫ້ກໍເບິດເນາະ ເງິນ 2 ລ້ານ 3 ລ້ານເນາະ ພໍໄດ້ສ່ຳໃດ? ພໍເງິນລ້ານປາຍ. ໂດຍ ເງິນລ້ານປາຍ. 1,500,000 ກີບ. ເງິນດ້າມລະ 500,000 1,500,000 ເນາະ. ໂດຍ 1,500,000 ກີບ. ຈັກພັນ 3,000 ກີບເນາະ. ໂດຍ. 3,000 ພີ່ນ້ອງເອີຍ 3,000 ບາດ ຮອດບໍ່? 3,000 ຮອດແລ້ວເນາະ. ບໍ່ຮອດ. ບໍ່ຮອດຊ້ຳ. 3,000 ປາຍ 2,000 ກວ່າໆ. 2,000 ປາຍເນາະ ບໍ່ຮອດຊ້ຳພີ່ນ້ອງ. 2,700 ນີ້ແຫຼະ. 2,600 2,700 ນີ້ແຫຼະພີ່ນ້ອງ ປະມານນີ້ແຫຼະເນາະ. ໂດຍ. ອັນນີ້ກໍບໍ່ໄດ້ຫວັງ ເພາະວ່າອັນນີ້ກໍຢາກຈົບແດ່ພີ່ນ້ອງ ບໍ່ຢາກມີເລື່ອງໃນຄອບຄົວ ມັນບຸດມັດເນາະ ມັນບຸດມັດພີ່ນ້ອງ ເລື່ອງຫຼາຍເລື່ອງ ໂອ້ຍ. ຖ້າເຮົາຍັງບໍ່ຈົບ ກໍເພິ່ນເຂົາກໍຈົ່ງເວນຈົ່ງກຳເຮົາຢູ່ນີ້. ໂດຍ. ເພາະວ່າເຂົາເຈົ້າຄິດວ່າເຮົາເຮັດກັບລູກເຂົາອີ່ຫຼີ. ອັນນີ້ ຄືເກົ່າພີ່ນ້ອງເອີຍເນາະ. ທາງເຮົາລະບໍ່ໄດ້ເຮັດ ມີແຕ່ມອບໃຫ້ເຈົ້າໜ້າທີ່ເຮັດ. ໂດຍ. ຕາມລະບຽບການເຂົາ. ໂດຍ ແມ່ນ ຖ້າວ່າເຮົາເຮັດອັນນັ້ນນີ້ ເຂົາຊິວ່າເຮັດຄືກັນ ເຂົາອອກມາກໍເຂົາເຮັດເຮົາຄືເກົ່າເນາະ. ແມ່ນ ນັ້ນແຫຼະພີ່ນ້ອງ ບໍ່ຢາກໃຫ້ເປັນເລື່ອງເປັນລາວຕໍ່ໄປ ເຂົາວ່າຈົບກໍຈົບໄປເທົ່ານັ້ນເນາະ. ໂດຍ. ເອົາ ຈັ່ງໃດພີ່ນ້ອງເອີຍ ບັດນີ້ດຽວພໍເລື່ອງນີ້ເນາະ ຈົບກັນສ່ຳນີ້ພີ່ນ້ອງເອີຍ. ເລື່ອງຕໍ່ໄປມີແຕ່ມາເວົ້າເລື່ອງເຮືອນຊານລານແປງບ່າວສົງກ່ອນບັດນີ້ເນາະ. ເປັນຈັ່ງໃດ ທາງພໍ່ຂຶ້ນໄປເບິ່ງມື້ວານນີ້? ໄປເບິ່ງວານນີ້ ກະລາວກໍມີໄມ້ສ່ວນໃດສ່ວນໜຶ່ງ ແປ້ນຝາຫຼັງ. ກະພໍບໍ່ ແປ້ນ? ໜ້າຈະພໍຢູ່. ພໍບໍ່? ໂດຍ ເພິ່ນວ່າຕ້ອງການແອ້ມຮອບຊື່ ແອ້ມຮອບຊື່ ໂດຍ ວົງກົບປ່ອງຢ້ຽມມັນກະຕ້ອງການເກົ້າປ່ອງ ເກົ້າປ່ອງ ເພິ່ນໄດ້ແຕ່ຫົກ ເພິ່ນຊື້ມາຫົກປ່ອງແລ້ວ ຍັງສາມ. ເພິ່ນຊື້ມາແລ້ວຫົກ. ໂດຍ. ຍັງສາມປ່ອງ. ຍັງສາມປ່ອງ. ກັບປະຕູໃຫຍ່ປະຕູໜຶ່ງ ໃບໜຶ່ງ. ປະຕູໃຫຍ່ປະຕູໜຶ່ງ. ໂດຍ ເພິ່ນຊິໃສ່ທາງຂຶ້ນຫົວກະໄດຫັ້ນ. ທາງຂຶ້ນບ່ອນທີ່ວ່ານ້ອງຫຼ້າເຂົ້າໄຂ່ເຂົ້າມື້ນັ້ນແຫຼະ ພີ່ນ້ອງເບິ່ງ ໂດຍ ເນາະ. ເລື່ອງຄັນຫ້ອງຄັນຫຍັງແລ້ວເພິ່ນບໍ່ຄັນ. ເພິ່ນບໍ່ຄັນ ເພິ່ນເວົ້າ. ຂໍພຽງແຕ່ໄດ້ແອ້ມຮອບກະສ່ຳນີ້ກະດີໃຈແລ້ວລາວວ່າເນາະ. ເພາະຝົນບໍ່ພະ. ໃຈຂ້ອຍຈະໃຫ້ຄັນອີກຫ້ອງໜຶ່ງ. ໂດຍ. ເປັນຫ້ອງນອນ ຄືວ່າເຂົານ້ອງວີຢູ່ເມືອບ້ານ ກໍພໍໄດ້ນອນ. ໂດຍ. ນັ້ນແຫຼະພີ່ນ້ອງ. ບໍ່ແອ້ມ. ບໍ່ແອ້ມກໍຢ່າ. ຢ່າເພິ່ນ ຄັນແອ້ມໄດ້. ໂອ້ຍ ເນາະ ໄດ້ສ່ຳນີ້ກໍດີໃຈແລ້ວເພິ່ນວ່າ. ໂອ້ຍ ຊິແອ້ມບໍ່ແອ້ມ ແມ່ນກໍຢ່າແລ້ວ ລາວວ່າຝົນບໍ່ພະແລ້ວກໍໄດ້ແຫຼະ. ຕາມພໍໄລ່ ຍັງພໍແຮງໄດ້ ທັງໄມ້ຫົວກະດອກກະໄດແລ້ວ ຕົກປະມານລາວໆ 30,000. ເບິດຢູ່ 30,000. 30,000 ປາຍໆ ນັ້ນແຫຼະ. ສຳລັບອັນຊື້ອຸປະກອນໄດ໋. ສຳລັບອຸປະກອນ. ມີອັນໄມ້ເຊັນ ໄມ້ເຊັນນີ້ຈັກໂຕ? ໄມ້ເຊັນຢູ່ 56 ໂຕ. 56 ໂຕ. ໂອ້ ປ່ອງຢ້ຽມສາມປ່ອງ. ປ່ອງຢ້ຽມສາມປ່ອງ. ປະຕູຢືນປ່ອງໜຶ່ງ ປະຕູໃຫຍ່. ກໍໄມ້ຫົວຄັນໄດຊຸດໜຶ່ງ ໄມ້ຫົວຄັນໄດ. ໂດຍ. ຄັນໄດກໍຕ້ອງໄດ້ມີພີ່ນ້ອງ ເພາະວ່າຄັນໄດລາວເປັນຄັນໄດສັ້ນ. ໄດ້ຄັນໄດຄືເຮືອນນ້ອງໝາຍນີ້ກໍໂອເຄລະ ເຮືອນໄມ້ເນາະ. ຊື້ບລັອກຊື້ປູນອີກ ໄປກໍ່ຄັນໄດ. ໂດຍ. ອັນນີ້ບໍ່ພາເວົ້າກໍໄດ້ເນາະ ມັນຕ້ອງມີແລ້ວແນ່ນອນພີ່ນ້ອງ ຄຸບມັນຕ້ອງມີຄູ່ກັບມັນຢູ່ແລ້ວ. ນັ້ນແຫຼະ ນ້ອງຫຼ້າບໍ່ຂຶ້ນໄປມື້ວານນີ້ພີ່ນ້ອງເອີຍເນາະ ໃຫ້ທາງພໍ່ຂຶ້ນໄປໄລ່ ແລ້ວກໍມານັ່ງເວົ້າກັບຂ້າວຢູ່ນີ້. ຄັນຂຶ້ນໄປ ເຮົາໄດ້ງົບໄດ້ຫຍັງ ພໍວ່າຢູ່ໄດ໋ພີ່ນ້ອງ ຂຶ້ນໄປກໍໄດ້. ອັນນີ້ງົບກໍບໍ່ມີຈັກກີບ ນັ້ນລະນ້ອງຫຼ້າບໍ່ຂຶ້ນໄປ ມີແຕ່ວ່າເອົາຕາມເມັ້ນ FC ເພິ່ນຊື່ໆໄດ໋ເນາະ. FC ເພິ່ນເມັ້ນມາຖາມເທົ່ານັ້ນເທົ່ານີ້ ນ້ອງຫຼ້າກໍຕອບໃຫ້ໄດ້ພີ່ນ້ອງເອີຍ ເພື່ອຫວັງຢາກໃຫ້ເພິ່ນໄດ້ຫັ້ນແຫຼະເນາະ ຄືບ້ານຄືເມືອງເພິ່ນ. ມື້ໃດເຮືອນຊານລາວກໍໄດ້ ຈັກຊິລຸຄຸຊິຫົວມື້ໃດ ເວົ້າຄຳບໍ່ງາມນຳພີ່ນ້ອງເອີຍເນາະ. ໄລ່ລວມແລ້ວ ໄລ່ທັງກະຊອກກະສ້າງປະມານ 43,000 ຈົບ. ສຳລັບອັນເຄື່ອງອຸປະກອນນີ້ເທົ່າໃດກໍ ເພາະວ່າ 30,000 ບໍ່ 30,000 ເທົ່າໃດ 30,000 ປາຍ. 30,000 32,000 ນັ້ນແຫຼະ. 32,000. ໂດຍ. ໂດຍ. ແລ້ວກໍຄ່າສ້າງນີ້ເທົ່າໃດ? ສົມມຸດຄ່າສ້າງເລີຍ. ຄ່າສ້າງກໍໝື່ນປາຍ. ໝື່ນປາຍ. 11,000 12,000 ນັ້ນແຫຼະ. ມັນຊິມີຜູ້ເຮັດຢູ່ບໍ່ ມື້ນີ້ 12,000? ໃຫ້ນ້ອງຫຼ້າເອງແຫຼະ. ຮະ? ໃຫ້ນ້ອງຫຼ້າເອງແຫຼະ ໄປເຮັດຊ່ອຍນ້ອງ. ລອງເບິ່ງເນາະ ບາງເທື່ອ ຄັນວ່າມີນີ້ ນ້ອງຫຼ້າຊິໄປຊ່ອຍຢູ່ດອກ ຄັນວ່າວຽກທາງນີ້ບໍ່ແລ້ວ. ໂດຍ ເອົາວຽກແລ້ວວຽກທາງພີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ຢ້ານວ່າຮອດຍາມໄຮ່ຍາມນາແລ້ວເຮົາບໍ່ວ່າງຫຍັງ. ອັນນີ້ກໍຢາກໄປຢູ່ດອກ ເວລາ ສະຫຼະເວລາເອົາ. ໂດຍ ມັນເປັນດອກ ເປັນໃນກົບໄມ້ແລ້ວ ຂໍພຽງມີເນາະ. ໂດຍ ພີ່ນ້ອງເອີຍ ສຳລັບທາງພໍ່ນີ້ ແລ້ວກໍທາງນ້ອງຫຼ້າ ພີ່ນ້ອງເອີຍ ຖ້າວ່າມີນີ້ ນ້ອງຫຼ້າຊິຊ່ອຍເພິ່ນທີ່ສຸດເນາະ. ກັບທາງພໍ່ ແລະ ຄອບຄົວ ພີ່ນ້ອງເອີຍ. ສຳລັບຊື້ໄມ້ຊື້ຕອກນີ້ເບິດຢູ່ 32,000 ພີ່ນ້ອງເອີຍ. ໄມ້ວົງເກາະວົງກົບ ມີຄົບເນາະ. ໂດຍ ແລ້ວກະຄ່າຊ່າງນີ້ພີ່ນ້ອງ ສຳລັບນ້ອງຫຼ້າ ທາງພໍ່ ແລ້ວກະນ້ອງຕຸຍທອງ ທາງນ້ອງຈ້ອຍນີ້ແຫຼະ ບ່າວຊົງພາກັນລຸຍເອງພີ່ນ້ອງເນາະ. ກະຊິເອົາບໍ່ຫຼາຍດອກ ເອົາແຕ່ຄ່າກັບເຂົ້າກັບນ້ຳເນາະ. ໂດຍ ປະມານໝື່ນເທົ່າໃດພໍ່? 12,000 12,000. ໂດຍ ພີ່ນ້ອງເອີຍ ຖ້າວ່າມີເນາະ ອັນນີ້ສຳລັບຄ່າຊ່າງພີ່ນ້ອງ ຄຳວ່າໃຫ້ໄປຈ້າງຄົນອື່ນນີ້ ຄືຊິ ໂອ້ ບໍ່ໄດ້ແຫຼະພີ່ນ້ອງເນາະ. ຈ້າງຄົນອື່ນນະ ເພິ່ນເອົາຢູ່ປະມານ 20,000 30,000 ພຸ້ນແຫຼະ. 20,000 ກວ່າໆແລ້ວ. ເອີ 20,000 ປາຍພຸ້ນແຫຼະພີ່ນ້ອງ ເພາະເຮືອນມັນສູງເດ້. ໂດຍ ມັນໃສ່ແປ້ນກໍຍາກພີ່ນ້ອງເອີຍ ເຮືອນລາວສູງ ຍອມຮັບວ່າເຮືອນທາງເພິ່ນນີ້ສູງແທ້ເນາະ. ອັນນີ້ກໍໄລ່ຄ່າວໆໃຫ້ແມ່ໆ FC ເບິ່ງພີ່ນ້ອງເອີຍເນາະ. ນ້ອງຫຼ້າກໍໄດ້ ວ່າຊິຂຶ້ນໄປກໍບໍ່ໄດ້ຂຶ້ນພີ່ນ້ອງ ຄືນ້ອງຫຼ້າວ່າໄປແຫຼະເນາະ ບໍ່ມີເງິນບໍ່ມີຄຳພີ່ນ້ອງເອີຍ. ເອີ ມີງົບເຂົ້າແລ້ວ ເອີ ນຳເຮົາ ເອີ ພໍວ່າຢູ່ ຂຶ້ນໄປກໍໄດ້ເນາະ ກໍຂຶ້ນໄປແຈ້ງຂ່າວດີເພິ່ນເລີຍ. ອັນນີ້ກໍແຄ່ເລົ່າໃຫ້ແມ່ໆ FC ເບິ່ງພີ່ນ້ອງເນາະ ວ່າເບິດໃຊ້ງົບເບິດເທົ່າໃດເທົ່ານັ້ນເທົ່ານີ້. ລາງເທື່ອທາງຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນຄຸນງາມຄວາມດີຂອງທາງບ່າວຊົງ ແລະກໍຄອບຄົວເພິ່ນ ເພິ່ນກໍເປັນຄົນດຸຄົນຂະຫຍັນພີ່ນ້ອງເນາະ. ທຳມາຫາກິນຊຸມື້ລາວກໍໄດ້ ສານບໍ່ຈັກສານຕິບເຂົ້າ ບໍ່ຈັກຫາແຍ່ໄຂ່ມົດແດງ. ຍາມນີ້ກໍຊິເບິດແລ້ວໄຂ່ມົດແດງເນາະ. ໂດຍ ມີແຕ່ໜໍ່ໄມ້ແລ້ວຍາມນີ້ພີ່ນ້ອງ. ຫາໜໍ່ໄມ້ ລາວໄປຫາໜໍ່ໄມ້ຂາຍລາວ ພໍໄດ້ຊື້ບັກພິກແປ້ງນົວ ລາວກໍໄດ້. ເບິ່ງເຮືອນລາວກໍຄຸແຫຼະພີ່ນ້ອງ ນ້ອງຫຼ້າຂຶ້ນໄປມື້ນະ FC ເຮືອນຫັ້ນຄຸໝົດແລ້ວ ບໍ່ເປັນຕາ ຝົນຕົກກໍປຽກໝົດເລີຍ. ປວກມັນກິນໝົດແລ້ວ ປວກ. ຂຶ້ນໄປເບິ່ງແລ້ວພີ່ນ້ອງ. ເອົາ ມີແຕ່ວ່າເນາະ ປະມານນີ້ພີ່ນ້ອງເອີຍ. ດຽວນ້ອງຫຼ້າຊິໄປພຸ້ນແຫຼະ ໄປເບິ່ງທາງພຸ້ນແຫຼະເນາະ ເຮືອນທາງເຜີຍທອງພຸ້ນແຫຼະ ທາງບ່າວຊົງ ແລ້ວກະອ້າຍໆ ນ້ອງຈ້ອຍກຳລັງອັນໂບກຢູ່ພີ່ນ້ອງ ໂບກສາບຢູ່. ນ້ອງຫຼ້າກໍບໍ່ໄດ້ເຮັດວຽກນຳເພິ່ນດອກເນາະ. ເອົາ ຈັ່ງໃດກໍຂອບມຸກຂອບໃຈທາງພໍ່ເນາະ. ເອົາ ສະບາຍດີທາງພໍ່. ໂດຍ ສະບາຍດີ. ເອີຍ ພີ່ນ້ອງເອີຍ ລືມຖາມເນາະ ທາງພໍ່ຂຶ້ນເມື່ອວານນີ້ ຂຶ້ນໄປຫາເພິ່ນ ເພິ່ນວ່າແນວໃດ? ເພິ່ນບໍ່ໄດ້ວ່າຫຍັງ. ຮະ? ເອີ ຄືຊິແລ້ວແຕ່ບຸນແລ້ວນະ. ໂດຍ ແລ້ວທາງພໍ່ບໍ່ໄດ້ບອກເພິ່ນບໍ່ວ່າ ເອີ ບໍ່ໄດ້ມີງົບໃດວ່າ ບໍ່ໄດ້ບອກເພິ່ນບໍ່? ບອກ. ຮະ? ບອກ ບອກຢູ່. ເອີ ບໍ່ໄດ້ມີງົບ ແຄ່ຂຶ້ນມາເບິ່ງ ມາໄລ່ອັນຄ່າວໆຊື່ໆ. ໄລ່ຂ່າວ ຂ່າວສູ່ຟັງ. ເອີ ນີ້ແຫຼະພີ່ນ້ອງ ບອກເພິ່ນໃຫ້ເຂົ້າໃຈເນາະ. ເອີ ຄິດວ່າເຮົາມີງົບມີຫຍັງພີ່ນ້ອງເອີຍ ເອີ ບອກເພິ່ນໃຫ້ແດ່ເນາະ. ເພິ່ນວ່າສຸດແລ້ວແຕ່ບຸນ ບຸນວາສະໜາ. ໂດຍ ເອີ ເອົາ ພີ່ນ້ອງເນາະ. ລອງເນາະ. ໂດຍ ຕອນນີ້ກໍ ອີກ 2 ປີແລ້ວຈຶ່ງຊິໄດ້ແອ້ມ. ອີກປີ 2 ປີ ໂອ້ ມັນກໍໝຸ່ນໝົດແລ້ວເນາະ ຟ້າໄປເຮຍ ຟ້າກະຈ່າງ. ອີກ 2 ປີຈຶ່ງຊິໄດ້ແອ້ມ ຖ້າເຮົາບໍ່ຫາເອງກໍບໍ່ເນາະ. ເອີ ປີນີ້ກໍຫາກໍໄດ້ແຕ່ວົງກົບ. ວົງກົບກໍຍັງບໍ່ພໍເນາະ ວົງກົບເກົ້າປ່ອງພີ່ນ້ອງເນາະ. ເກົ້າປ່ອງ. ຕອນນີ້ໄດ້ລະຫົກ ໄດ້ຫົກ. ຍັງສາມບໍ່ ຫຼື ສີ່? ຍັງສາມ ຍັງສາມເນາະ. ສີ່ທັງປ່ອງຢືນ. ສີ່ທັງປ່ອງ ວົງກົບໃຫຍ່ພີ່ນ້ອງ. ເອົ້າ ວົງກົບໃຫຍ່ ປະຕູໃຫຍ່ເນາະ ໃບດຽວກໍພໍແລ້ວວ່າ ອັນ ໂດຍ ປະຕູໃຫຍ່ ອັນເຮັດເອົາວົງດຽວບໍ່ ຫຼືວ່າໃບຄູ່? ວົງດຽວ ວົງດຽວ. ວົງດຽວໃບດຽວ. ໂດຍ ເອົ້າ ພີ່ນ້ອງເອີຍເນາະ ຊິປະມານນີ້ແຫຼະພີ່ນ້ອງເອີຍ. ດຽວນ້ອງຫຼ້າໄປເບິ່ງທາງພຸ້ນກ່ອນຊະບັດນີ້. ເປັນໃດທາງແມ່ ຫາໜໍ່ໄມ້ທາງນີ້? ກຳລັງເກັບກວາດໃບໄມ້ໃບຕອງຢູ່ພີ່ນ້ອງເອີຍເນາະ. ເກັບເຫຍື້ອໃບຕອງຈູດ. ໂດຍ ໂອ້ ສ່ອງທີ່ຖັງຂະຫຍະພຸ້ນແມ່ ຖັງຂະຫຍະເພິ່ນກໍມີແຫຼະ ເກັບໄວ້ໂລດ. ທາງໃດເພິ່ນບໍ່ມີວຽກເຮັດແລ້ວວ່າ ລາວກໍໄດ້ເນາະ ວ່າງໆ ເຫັນເຮືອນນ້ອງຈ້ອຍຮົກອີ່ຫຍັງກໍເຂົ້າມາເກັບພີ່ນ້ອງເອີຍ. ທາງແມ່ກໍໄດ້ເນາະ ເຮືອນນ້ອງຈ້ອຍກໍສ່ຳເຮືອນລູກຕົວເອງພີ່ນ້ອງເອີຍເນາະ. ລາວກໍເລີຍອະນາໄມໄປຈັ່ງຊັ້ນແຫຼະ. ເອົາ ພີ່ນ້ອງ. ພີ່ນ້ອງເນາະ ບາດນີ້ດຽວໄປເບິ່ງນຳກັນພີ່ນ້ອງເອີຍ ທາງຊຸມເພິ່ນເຮັດຮອດໃສແລ້ວພີ່ນ້ອງເອີຍ ນ້ອງຕຸ້ຍທອງນີ້ ແລ້ວລະບໍ່ຂ້າງໃນ ຫຼືວ່າຍັງ? ອັບເດດໃຫ້ຈັກເລັກຈັກນ້ອຍພີ່ນ້ອງເອີຍ ໃຫ້ແມ່ໆ FC ໄດ້ເບິ່ງ. ອໍ ຫຼາຍຄົນໄດ໋ພີ່ນ້ອງ ມື້ນີ້ເນາະ. ເອົາ ພີ່ນ້ອງເນາະ ບາດນີ້ດຽວໄປເບິ່ງນຳກັນກ່ອນເນາະ ຢູ່ເຮືອນນ້ອງຕຸ້ຍທອງ ຍັງບໍ່ແລ້ວໄດ໋ພີ່ນ້ອງເນາະ ຫ້ອງໂຕນີ້ ສ່ອງເບິ່ງຈັກເລັກຈັກນ້ອຍກ່ອນ. ໂອ້ ສະບາຍດີນ້ອງຕຸ້ຍທອງ. ອໍ ໂຕ ມີຊ່າງຫຼາຍຄົນແທ້ມື້ນີ້. ຫາຄົນມາຊ່ອຍ. ຫາຄົນມາຊ່ອຍບໍ່? ໂດຍ. ໂອ້ ນ້ອງຈ້ອຍມີຄູ່ຫູປະສົມປູນໄດ້ພີ່ນ້ອງມື້ນີ້ເນາະ. ມາແຕ່ຈົບນະ. ຊ່າງຈີຕານກໍມາພີ້ນະບັດນີ້ເນາະ. ສະບາຍດີອ້າຍຈີຕານ ສະບາຍດີບ່າວໂສງນຳ. ສະບາຍດີນ້ອງຈ້ອຍ ສະບາຍດີ ສະບາຍດີອາແປະ ອາແປະເນາະ. ມາໃໝ່ແລ້ວນີ້ ມາແຕ່ວຽງເດີນີ້. ບໍ່ ເພິ່ນມາ ໄປໄດ້ຈັກມື້? ໄດ້ສອງມື້. ໄປວຽງໄດ໋. ຈຸ້ຍ ໄປທ່ຽວບໍ່? ໂອ້ຍ ຕາ ທ່ຽວສະຫະລັດອາເມລິກາ ທ່ຽວໄກເລີຍ. ກ້ອງນ້ອງຫຼ້າກໍໄດ້ພີ່ນ້ອງເນາະ ມືດຄືຢູ່ ບໍ່ໄຫວ. ຄົນໄໝ ຄົນ ຄົນໜ້າຜາ. ແຕ່ວ່າຈະເປັນແລ້ວຂ້າງໃນ ວ່າເອົາຫຼາຍ ຈັ່ງໃດມື້ນີ້ ກະວ່າແລ້ວບໍ່ ສອງຝາມື້ນີ້ ວ່າຊິຕານ ໜ້າຈະແລ້ວຢູ່. ແລ້ວນະ ແລ້ວມື້ນີ້ກະ ມື້ອື່ນກໍໄດ້ອອກນອກນະພີ່ນ້ອງເອີຍເນາະ. ບໍ່ໄດ້ເດ້ພີ່ນ້ອງເນາະ ອັນນີ້ກ້ອງມືດໂພດໂພຢູ່ໃນ. ໂອ້ ໄປ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ເນາະ ຊິຂໍຕົວລາໄປກ່ອນພີ່ນ້ອງເອີຍ ໄປພົບພໍ້ກັນຄລິບຕໍ່ໄປເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.